ມາຜູກໃຫ້ແຕ່ງຈິງກ່ອນເນາະ. ມາ ໃຫ້ຄົນນີ້ ໃຫ້ຄົນນີ້ ດີກວ່າເກົ່າ ດີກວ່າເກົ່າເດີ. ເອົາ ຂຶ້ນບ້ານໃໝ່ນ້ອງແຕ່ງຈິງ ກະຂໍໃຫ້ຢູ່ດີມີແຮງເດີຫຼ້າເດີ. ເປັນຜູ້ຮູ້ຜູ້ດີຂອງພໍ່ຂອງແມ່ ຮຽນເກັ່ງໆເດີ. ມື້ແລງນີ້ຄັນວ່າໄດ້ໂຕເດັດແລ້ວກະບອກນ້າບ່າວນຳເດີ. ເອົາ ຢູ່ດີມີແຮງ ໝັ້ນຍືນ. ເອົາ ຕໍ່ເນາະ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍເນາະ. ໂອ້ ສະບາຍດີ ສະບາຍດີ. ໂອ້ຍ ຝົນຕົກເນາະ. ຕອນເຊົ້າຄິດວ່າມັນຊິບໍ່ຕົກພີ່ນ້ອງເອີຍ. ເອົາເຕັນ ບໍ່ເອົາເຕັນແຮງຢູ່ບໍ່ໄດ້ ພະຢູ່ນີ້ນະ. ເອົາ ເອົາ ເອົາເນາະ ບໍ່ມີ ໂອ້ຍເນາະ ຄັນບໍ່ມີເຕັນກໍຄືວ່າແຫຼະ ປຽກກໍດີແຫຼະພີ່ນ້ອງເອີຍ. ຝົນຕົກ ມັນສາດເບິດເລີຍເມື່ອກີ້ນີ້ເນາະ ມັນແຮງອີ່ຫຼີ. ແລ້ວ ແລ້ວປະຈຳນະ. ສີດແລ້ວລະບໍ່? ແລ້ວ ແລ້ວ ເຂົ້າຜູກແຂນຊາແລ້ວກໍຄືຈົບເລີຍບໍ່? ທີມງານ ໄປ ໄປຊະ ໄປ ໄປ ໄປ. ຝົນຕົກພີ່ນ້ອງເອີຍເນາະ ໄປຊານຳກັນນັ້ນແຫຼະ ຊານຳກັນ ຊານຳກັນ. ໄປ ໄປ. ໂອ້ ບໍ່ຈັກໝາຈັກອັນນີ້ເນາະ ໝາຫຼາຍ. ຮະ ໂອ້ ຂອງອ້າຍເຈົ້າເອົາໃຫ້ແລ້ວກີ້ນີ້. ພີ່ນ້ອງເອີຍເນາະ. ໂອ້ ໂອ້ ຂວັນງາມເລີຍເດ້ພີ່ນ້ອງເອີຍເນາະ. ຜູກຮຽບຮ້ອຍແລ້ວບໍ່ ເຈົ້າຂອງເຮືອນນະ? ຍັງເນາະ. ແລກໆບໍ່ໄປຫາໝໍພອນມາເນາະ. ໄປຫາໝໍພອນມາກໍໄດ້ແຫຼະ. ບໍ່ ອັນວ່າແລກໆວ່າຊິຂຶ້ນທຳມະດາ ບໍ່ຕ້ອງອີ່ຫຍັງມາກມາຍຫັ້ນນະ. ຊຸມເພິ່ນເຮັດພາຂວັນ ຕ້ອງມີໝໍພອນເນາະ. ໃຊ່ໝໍພອນນະ? ແມ່ນເພິ່ນຊາເອົາໂລດບໍ່? ເອົາ ຊາເອົາບັດນີ້ເລີຍເນາະ. ໂອເຄຊະເນາະ ມັນງ່າຍໆດີເນາະ. ຍັງເຮັດຮີດບໍ່? ໂອ້ ຢູ່ໃນພຸ້ນບໍ່? ສະບາຍດີຕູ້. ໂດຍ ກຳລັງ ໂດຍ ຄົນລະຈອກ. ໂອ້ ກິນບໍ່ໄດ້ແລ້ວ ຄົນລະຈອກ. ເນາະ ເພິ່ນກຳລັງອັນນີ້ເພິ່ນຢູ່ເນາະ. ໂດຍ ທາງນີ້ບໍ່ມີໜ້າຕ່າງ. ຫຶ? ມີບໍ່? ມີ ກໍມີຢູ່ຫັ້ນ. ຮະ? ເພິ່ນຈ້ຳຮີດເພິ່ນຢູ່ເດ້. ເພິ່ນກຳລັງຈ້ຳຮີດເພິ່ນຢູ່ ຢູ່ຝັ່ງນັ້ນ. ແມ່ນວ່າຈ້ຳແບບໃດເຮົາບໍ່ຄ່ອຍ ບໍ່ຈັກດອກເຮົາ. ໄປເບິ່ງທາງນັ້ນກ່ອນເນາະ. ທາງບ່າວຈັນກໍມາແລ້ວ ທີມງານ ພີ່ນ້ອງເອີຍເນາະ. ໃສ ພີ່ບໍ່? ຈ້ຳແບບໃດນີ້ເນາະ? ໃຊ່ແລ້ວລະວະເນາະ? ຈ້ຳແບບໃດນີ້? ແບບວ່າຈ້ຳບອກພີ່ຄື ຈ້ຳແບບວ່າອັນໃຫ້ພໍ່ເຈົ້ານີ້ບໍ່ຈ້ຳ? ບໍ່ ໃຫ້ຜູ້ ໃຫ້ຜູ້ໃດ ຜູ້ໃດ? ອັນນີ້ລາວໃສ່ໝວກອັນນີ້. ອໍ ພໍ່ຕູ້ໃສ່ໝວກຫັ້ນບໍ່? ແບບວ່າລາວຮັບທາງຜົວ ຂ້ອຍເປັນຫຍັງມາກໍລາວເຊັດລາວຫັ້ນນະ. ມອບໃຫ້ລາວເລີຍ ແບບໃດແບບໃດ. ໃຫ້ພໍ່ຕູ້ນະບໍ່? ພໍ່ຕູ້ຖືໝວກຫັ້ນບໍ່? ເດ້ໆ ພໍ່ຕູ້ນັ້ນ ນັ້ນ ພໍ່ຕູ້ໝວກຫັ້ນເນາະ. ໂດຍ ເພິ່ນຈ້ຳນີ້ ແບບເອົາ ແບບຈ້ຳບອກກ່າວຊື່ເນາະ ແບບວ່າ ຍາດພີ່ນ້ອງເພິ່ນ ແບບວ່າ ໃຊ້ຄືມີໝູຢູ່ຫວາ? ໄປ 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 ໃຫ້ເພິ່ນອັນນັ້ນ ມີແຕ່ທີມງານເຮົາມາແຫຼະ ມີແຕ່ມາຊາແລ້ວກະອັນນັ້ນໂລດເນາະ ຜູກແຂນມັດແຂນໃຫ້ເພິ່ນ ເພາະວ່າເອົາແບບງ່າຍໆເດ້ ບໍ່ໄດ້ມີໝໍພອນໝໍຫຍັງເດ້. ໂອ້ ຢູ່ນີ້ແຫຼະເຮົາກໍໄດ້ ມີແຕ່ເນາະ ຖ້າເພິ່ນເຮັດແລ້ວ ແລ້ວກໍມີແຕ່ມາຊານຳກັນ ແລ້ວກໍມັດແຂນເລີຍເນາະ ມີແຕ່ສ່ຳນັ້ນແຫຼະ. ອັນເຈົ້າຂອງ ປະຕູ ລູກເມຍພຸ້ນແລ້ວ ນັ່ງຢູ່ພຸ້ນແລ້ວຊຸມເຈົ້າ. ນ້ອງ ໄປໃສນ້ອງໃຈດີເດ້? ເຈົ້າສາວ ຮະ? ອ້າວ ຄືບໍ່ເຫັນມາ? ຮະ? ນ້ອງໃຈດີແຕ່ງສວຍຢູ່ ຍັງບໍ່ແລ້ວຢູ່. ພີ່ນ້ອງເອີຍເນາະ. ເອົາ ໂດຍ ສະບາຍດີພໍ່ຕູ້ເດີເນາະ. ຮະ? ເອົາ ແມ່ນ ເພາະວ່າຂຶ້ນ ແມ່ນ ຂຶ້ນເອົາມື້ມັນກ່ອນ. ແມ່ນ ທາເບິດ ແລ້ວເບິດທຸກຢ່າງຫັ້ນແຫຼະ ເພາະວ່າກະໂຫຼກະເພິ່ນປູໃຫ້ແຕ່ບ່ອນໄດ້ນັ່ງເດ້ ທາງໜ້ານະ ເພາະວ່າຂ້າງໃນເພິ່ນຍັງຊິທາສີກ່ອນ ກໍເລີຍຍັງບໍ່ໄດ້ປູນະ. ມາທີ່ນີ້ກໍຈົນຂຶ້ນເຮືອນເນາະ ຈົນໄດ້ເຮືອນຫຼັງງາມຢູ່ເນາະ. ເອີ ເບົາ ເນາະ ມື້ນີ້ໄດ້ເຫັນເພິ່ນແຕ່ງໂຕງາມ ນ້ອງເຕັງຈິງເພິ່ນເນາະ. ອັນນີ້ກໍອົດບໍ່ໄຫວແລ້ວ ຊິໄປໄທແລ້ວ ກໍພໍຂຶ້ນແຫຼະ. ໂອ້ຍເນາະ ຜູກແຂນກ່ອນເນາະ. ເອົາເນາະ. ລໍກ່ອນເນາະ ພີ່ນ້ອງເອີຍ. ສະບາຍດີເດີ ສາວກອງມີເນາະ ບໍ່ໄດ້ຖ່າຍສາວກອງມີນີ້ກໍດົນແລ້ວແຫຼະ ພີ່ນ້ອງເອີຍເນາະ. ນ້ອງອັນນັ້ນ ນ້ອງໃຈດີກໍພຸ້ນນະ ປ້າ ພຸ້ນ ພີ່ນ້ອງເອີຍ ພຸ້ນ ພຸ້ນ. ໃຈດີບໍ່ນີ້ ມັນແມ່ນບໍ່ໃຈດີ? ຫຶ? ປ້າ ພີ່ນ້ອງເອີຍ ນ້ອງໃຈດີນີ້ເພິ່ນເປັນຄົນມັກສວຍມັກງາມອີ່ຫຼີເດ້ ພີ່ນ້ອງເອີຍເນາະ. ປ້າ ຄືນາງຄຳແກ້ວເນາະ ເນາະ ຄືຄຳແກ້ວແທ້ນີ້ ຄຳແກ້ວ ເອົາພີ່ຄຳແກ້ວ ປຽກເລີຍ ບ່າວໄລ ມາຖືກຈັງຫວະມັນເນາະ. ແລ້ວ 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 ມີແຕ່ເພິ່ນຈ້ຳ ແລ້ວກໍມີແຕ່ມັດແຂນທີມງານນີ້ແຫຼະ ແລ້ວກໍອັນເຈົ້າຂອງເຮືອນເພິ່ນ ເຈົ້າມາຊ້າໂພດແຫຼະ. ຊ້າແລ້ວ ເພິ່ນຕ້ອງເປີດເບີເອງເນາະ ເນາະ. ໄປ ມາ ຫຼັງຈາກທີ່ມັດແຂນແລ້ວນີ້ ເພິ່ນຊິຟ້ອນລຳວົງແລ້ວນີ້ ແມ່ນບໍ່? ເດ້ນີ້ ຕູ້ເພິ່ນເປີດ ໂອ້ຍ ເນາະ ເຈົ້າຂອງຕູ້ ເປີດຕູ້ຄັ້ງແລກມື້ນີ້ເນາະ. ໄປເບິ່ງເພິ່ນເຮັດອາຫານກ່ອນ. ໂອ້ຍ ພີ່ນ້ອງເອີຍເນາະ ຝົນຕົກແບບນີ້ມັນກະຢູ່ຍາກແລ້ວບັດນີ້ ມັນຢາກເປື້ອນໆແດ່ເດີພີ່ນ້ອງເດີເນາະ. ອໍ ມາເບິ່ງເພິ່ນເຮັດອາຫານຢູ່ຫຼັງບ້ານກ່ອນພີ່ນ້ອງເອີຍເນາະ. ແລ້ວແລ້ວບໍ່? ດຽວຂຶ້ນໄປແປັບໜຶ່ງ ເບິ່ງເພິ່ນເຮັດອັນນີ້ກ່ອນ. ໂອ້ ກຳລັງຊອຍເນາະ. ໂອເຄ ໄປ ໄປ ພີ່ນ້ອງເອີຍເນາະ ຂຶ້ນໄປມັດແຂນກ່ອນບັດນີ້ເນາະ. ເພິ່ນວ່າໄດ້ເວລາແລ້ວ ເພິ່ນວ່າ ໃຜມາຕາມຫຼັງກໍຂຶ້ນຕາມຫຼັງ ໃຜມາກ່ອນກໍຂຶ້ນກ່ອນເນາະ ມັດກ່ອນ. ປະ ປະ ຂຶ້ນ. ໂດຍ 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 ໄປ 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 ເຂົ້າ ເຂົ້າ. ໄປ ມາ ມາ ຄືແບບຕູ້ຜູ້ໄປນັ່ງໝ່ອງດຽວກັນ ພວກເຈົ້ານະ ອັນຜົວເມຍນະ ນັ່ງເຂົ້າ ນັ່ງກໍເຂົ້າໃກ້ໆກັນ. ຕູ້ໄປນັ່ງຝັ່ງນັ້ນ ນັ່ງໃກ້ໆກັນພຸ້ນ. ມາ ເຂົ້າມາ ບ່າວໄລ ບ່າວຈັນ. ມາ ເຂົ້າມາ ທີມງານເຮົາ ມາ ມາ ເຂົ້າມາ ບ່າວຈັນ ມາ ມານັ່ງນຳກັນ. ພີ່ ບ່າວບຸນ ຢ່າມາພີ້ເຈົ້າ ຂ້ອຍຢ່າມາພີ້. ມາ ມາ ມາຊານຳກັນເນາະແມ່ເນາະ ມານຳກັນ ມານຳກັນ ມາຊາ ຢູ່ດີມີແຮງ ຂຶ້ນບ້ານໃໝ່. ອັນ ໃຊ້ພໍ່ຕູ້ເດ້ ພໍ່ຕູ້ອອກມາແດ່. ມາ ມາ ມາຕູ້ ມາຊາພາຂວັນໃຫ້ລູກໃຫ້ເຕົ້າເຈົ້າແດ່ນີ້. ໂດຍ ໂດຍ ມີແຕ່ຊາພາຂວັນ ແລ້ວກະມັດແຂນບາດນີ້ເນາະ ໃຫ້ລູກໃຫ້ເຕົ້າໃຫ້ຫຼານ. ມາຕູ້ ມາ ມາ ມາຊາພາຂວັນໃຫ້. ອ້າວ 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 ອ້າວ. ໂດຍ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີອາຍຸ ວັນໂນ ສຸຂັງ ພະລັງ. ເນາະ ມີແຕ່ມັດເລີຍບາດນີ້ ຜູກແຂນເລີຍ ມັດແຂນເລີຍ. ມາ. ເຮືອນລາວມີຈັກຄົນເກາະ? ເອົາຫຼາຍ ເອົາຈັກເສັ້ນ? ເອົາຜູກແຕ່ພ້າຍຊື່ໆ ກໍຊິເປັນຫຍັງ? ນີ້ເອົາໄວ້ລົງຂັນນີ້ ໃສ່ຂັນນະ ມີບໍ່ຂັນລະ? ຂັນຊິເອົາໃສ່ນີ້ກໍໄດ້ເນາະ. ໃສ່ນີ້ກໍໄດ້ນີ້ ບ່າວຈັນ ໃສ່ນີ້ກໍໄດ້. ເຈົ້າ ຕາມຫຼັງກໍໄດ້ເນາະ ມັນຍັງຫຼາຍຢູ່ເນາະ. ໂອ້ ຜູກເງິນຫວຽດບໍ່? ໂອ້ ຄັກແລ້ວ ໄດ້ການແລ້ວ. ມາຜູກຢູ່ໃສບາດ? ໃຫ້ເພິ່ນຜູກແລ້ວກ່ອນ ໃຫ້ຜູ້ເຖົ້າເພິ່ນຜູກແລ້ວກ່ອນ. ຫືມ? ເປັນຈັ່ງໃດ ເຂົ້າຕົ້ມບໍ? ຢາກໄດ້ຫຍັງລູກ? ນັ່ງລົງລູກ ນັ່ງລົງ. ໝາເພິ່ນກໍຄືຖືກຢູ່. ໝາໄລ່ອອກແລ້ວ. ອອກໄໝ? ໄລ່ໝາອອກແລ້ວ. ໂອ້ ໝາດື້. ລູກເພິ່ນຍັງມີແຕ່ຜູ້ນ້ອຍໆເນາະ. ອັນນີ້ຍັງນ້ອຍຢູ່ ອັນນີ້ກໍໄດ້ ຜູ້ໜຶ່ງຍັງນ້ອຍໆຢູ່ ໃຫຍ່ແຕ່ແຕ່ງຈິງຫັ້ນແຫຼະ. ໂອ້ ນ້ອງໃຈດີ ປຽກຝົນແຫຼະ. ຮະ? ໂອ້ ເນາະ ບໍ່ໄຕ້. ພາຂວັນ ຖືວ່າໂອເຄລະ ງາມລະ. ຕົກເນາະ ເອົາໄດ້ບໍ່? ຍັງຫຼາຍຄົນຢູ່ ທີມງານເຮົາຍັງ ເພິ່ນກຳລັງທະຍອຍມາ. ລູກ ເອົາອອກມາເລີຍ ພາຂວັນ ຂະໜົມ ຂະໜົມບໍ່ອອກ. ຮະ? ເສັ້ນນີ້ກໍແມ່ນບໍ່ລູກ? ນີ້ກໍແມ່ນບໍ່? ແມ່ນໝົດ. ຊິ ເອົາລູກເອົາຫຼານ ເອົາໜ້ອຍ ໄດ້ລະ ເຍອະ ເຍອະ ບາດເດີນ ບາດເດີນ. ໂຕນ້ອຍໆນີ້ນະ ມັນ ໂອ້ ພີ່ໃສ່ ເອົາລູກເອົາຫຼານ ຕາມາສູງ ໂອ້ ລ້ຽງພໍ່ລ້ຽງ ກຳພຸດທະສາສະໜາເດີ ຫຼານເມືອໃນງານນະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີສຸກກາຍສະບາຍໃຈ ເຮົາຫັ້ນມັນຍືນນຳພໍ່ນຳແມ່ ກິນຫຼາຍໆ ຂະໜົມນະ. ນ້ອງໃຈດີລາວເປັນຄົນມັກສວຍມັກງາມເນາະ ມາ ໃກ້ ນີ້ຊິເບິດແລ້ວແຫຼະເນາະ. ພໍ່ໃສ່ເຈົ້າເດ້ ພໍ່ເຖົ້າໃສ່ເຈົ້າເດ້ ເຂົ້າໄປໄດ້ຫຼືບໍ່? ພໍ່ເຖົ້າຢູ່ໃນພຸ້ນ. ໂອ້ຍ ມັກແຂນເອົາພໍ່ແຫຼະຫວາ ມັກແຂນເອົາພໍ່ເອົາແມ່. ມີຄວາມສຸກຄືກັນລະຫວາ. ເອົາ ມາຊວນເພິ່ນຢູ່ກິນກ່ອນລະ. ໂອ້ຍ ຢູ່ກ່ອນ ເພິ່ນພ້າວ ມາ. ຕຽມກັບເຂົ້າ ມາຕູ້ ມາ ຊິມັດແຂນໃຫ້. ມາ ມັດ ເອົາ ຂຶ້ນບ້ານໃໝ່ ໄຊຍາເຕັມ ເອົາ ຢູ່ດີມີແຮງເດີ ພໍ່ຕູ້ນ້ອຍ. ຂໍເນາະ ຂຶ້ນບ້ານໃໝ່ກໍຂໍໃຫ້ເນາະ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊົ່ວຈັກເທື່ອເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າຫັ້ນແຫຼະເນາະ ລູກເຕົ້າກໍຍັງນ້ອຍໆໜຶ່ງເນາະ. ເອົາ ໝັ້ນຍືນ ໂດຍ ມາທາງສາວີ ມາ ມາ ທາງນີ້ກໍໄດ້ ກິນບໍ່ກິນກໍເອົາ ເປັນບ້ານໃໝ່ໄຊຍາເຕັມ ເອົາ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນເນາະ ຫາເງິນຫາຄຳກໍໃຫ້ໄດ້ຫຼາຍໆເດີບັດນີ້ເນາະ ຜົວຫາໄດ້ເນາະ ບໍ່ແມ່ນເມຍຫາ. ເອົາ ຢູ່ດີມີແຮງ ຜູກໃຫ້ທີມງານນີ້ ມາຜູກໃຫ້ລູກສາວເຈົ້າກ່ອນ ຜູກໃຫ້ນ້ອງແຕງຈິງກ່ອນເນາະ. ເຈົ້າບໍ່ກິນແຕ່ກໍແກະເລີຍ. ໄປທາງນັ້ນກ່ອນ ບ່າວບຸນ ດຽວຂໍໄປທາງນັ້ນກ່ອນ. ມາ ມາ ມາຜູກໃຫ້ແຕງຈິງກ່ອນເນາະ. ມາ ມາ ເອົາ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ. ເອົາ ຂຶ້ນບ້ານໃໝ່ນ້ອງແຕງຈິງ ກະຂໍໃຫ້ຢູ່ດີມີແຮງເດີຫຼ້າເດີ. ເປັນຜູ້ຮູ້ຜູ້ດີຂອງພໍ່ຂອງແມ່ ຮຽນເກັ່ງໆເດີ. ມື້ແລງນີ້ຄັນວ່າໄດ້ໂຕເດັ່ນແລ້ວກະບອກນ້າບ່າວນຳເດີ. ເອົາ ຢູ່ດີມີແຮງ ໝັ້ນຍືນ. ອັນນີ້ມາ ຮຽບຮ້ອຍເນາະ. ມາ ພີ່ນ້ອງເອີຍເນາະ ຕອນນີ້ກໍມັດແຂນໃຫ້ທາງປະຕູນ້ອຍນ້ອງ ອັນນີ້ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ສາວຫວີ ນ້ອງເຕັງຈິງເນາະ. ຖືວ່າ ໄກ່ຂວັນນີ້ຄືຫຼາຍແທ້ ຮຽບຮ້ອຍ. ໂອ້ ມີແຕ່ໄປຊົ່ວເລີຍບາດນີ້. ມັດແລ້ວໄປຊົ່ວເລີຍ. ຫຼາຍເດ້ໄກ່ຂວັນນະ ຄືບໍ່ເບິ່ງເດ້ຂວັນນະຈັກໂຕເນາະ. ເລືອກເອົາຜູ້ໃດຜູ້ໜຶ່ງນະເນາະ. ດຽວເຮົາຈັ່ງອັນນັ້ນຕາມຫຼັງພີ່ນ້ອງເນາະ ໃຫ້ເພິ່ນຂອບຄຸນເນາະ ທາງຜູ້ໃຫຍ່ໃຈດີເພິ່ນເນາະ. ດຽວພວກເຮົາໄປລົງຄລິບໃຫ້ເບິ່ງໄປເດີພີ່ນ້ອງເດີເນາະ. ໄດ້ກໍຂອບຄຸນຫຼາຍໆເນາະ ພໍ່ແມ່ພີ່ນ້ອງ FC ເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ມື້ນີ້ຂຶ້ນບ້ານໃໝ່ໃສ່ຫຍ້າເຕັມ ນ້ອງເພິ່ນກະຖືວ່າແບບອົບອຸ່ນເນາະ ແບບອັນນັ້ນ ອັນນັ້ນນະ ໃສອັນຜູ້ແກະນະ ເອື້ອຍ ອັນນ່າ ລ້ຽງ ໃຫ້ແມ່ລາວເອົາໄປແກະເລີຍ ລາບນະ ລາບຢູ່ຫຼັງນະ ລາບເປັນຫຍັງນະ ເຕັມຢູ່ນະ. ໃຈດີ ເນາະ ພໍ່ແມ່ພີ່ນ້ອງເອີຍ ປະມານນີ້ເນາະ ພາບບັນຍາກາດກະຊິອົບອຸ່ນເນາະ ກະປະມານນີ້ແຫຼະເນາະ ພີ່ນ້ອງເອີຍ ຂຶ້ນເຮືອນໃໝ່ເພິ່ນກະໄດ້ເນາະ ປະມານນີ້. ເອົາ ມາຕາມຫຼັງບ່າວບຸນ ມາ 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 ຝົນຕົກ ຝົນຕົກຫາກະເຊົາ. ໂດຍ ໄປຜູກມັດແຂນ ຊຸມຂ້ອຍມັດແລ້ວ ມີແຕ່ໄປເລີຍ ເຂົ້າໄປມັດ ແລ້ວກະອັນນີ້ເນາະ ມານັ່ງກິນເຂົ້າກິນນ້ຳ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຂຶ້ນຢູ່ກ່ອນພີ່ນ້ອງເອີຍເນາະ ຂຶ້ນເອົາມື້ເອົາງາມ ເອົາເລີກເອົາມື້ ວັນດີວັນງາມມັນພີ່ນ້ອງເອີຍເນາະ. ເຮືອນກະ ເອົາ ດຽວ ບໍ່ສາມາດ ປະມານນີ້ແຫຼະເດີພີ່ນ້ອງເດີ. ຢູ່ດີມີແຮງເບິດທຸກຜູ້ທຸກຄົນ ຂອບຄຸນເນາະ ຜູ້ໃຫຍ່ໃຈດີທຸກໆຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້. ຂອບຄຸນນາຍນ້ອຍ ແລະກະທີມງານເພິ່ນຫຼາຍໆເດີ ທີ່ເນາະ ມາຊ່ວຍເຫຼືອຄອບຄົວນີ້ເນາະ. ຂອບຄຸນຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ຂໍໃຫ້ອ້າຍລ່ຳລວຍກວ່າເກົ່າເດີ ພ້ອມດ້ວຍທີມງານເນາະ. ແລ້ວກະຕໍ່ໄປກະຊິລົງມືເຮັດເຮືອນນ້ອງໃຈດີເພິ່ນນຳ ບາດນີ້ຄວບຄູ່ກັນເລີຍເນາະ. ເອົາ ຈັ່ງໃດພົບພໍ້ກັນຄລິບໜ້າຄລິບໃນເດີ ພໍ່ແມ່ພີ່ນ້ອງເດີເນາະ. ສຳລັບຄລິບນີ້ເຮົາກະຂໍໂຕແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໄປແລ້ວ ສະບາຍດີ ພໍ້ກັນໃໝ່.